ດົງເຫັນ ໂຮງຮຽນນາຍຮ້ອຍທະຫານທີ່ສະຫວັນນະເຂດ ໄດ້ມີບັນດານັກຮຽນເປັນຈຳນວນຫຼາຍ ທີ່ໄດ້ມາຈາກແຂວງຕ່າງໆຂອງປະເທດລາວ. ເຂົາເຈົ້າຕ່າງພາກັນມາຝຶກຫັດ ແລະ ຮ່ຳຮຽນຄວາມຮູ້ດ້ານທະຫານ ເພື່ອຈະເປັນນາຍຮ້ອຍທະຫານຂອງກອງທັບແຫ່ງຊາດໃນວັນຂ້າງໜ້າ. ຫຼັງຈາກທາງພະນັກງານເຈົ້າໜ້າທີ່ໄດ້ທຳການຕວດສອບຮ່າງກາຍ ແລະ ດ້ານຄວາມຮູ້ແຕ່ລະບຸກຄົນແລ້ວ, ເຂົາເຈົ້າຈຶ່ງໄດ້ຖືກຄັດເລືອກ ແລະ ອະນຸມັດໃຫ້ເຂົ້າທຳການຝຶກຫັດໄດ້. ໂຮງຮຽນນາຍຮ້ອຍທີ່ດົງເຫັນ ຊຶ່ງເປັນໂຮງຮຽນນາຍຮ້ອຍແຫ່ງດຽວໃນປະເທດລາວ. ຄູຝຶກຫັດສອງຄົນໄດ້ໃຫ້ຄວາມຊີ້ແຈງ ແລະ ອະທິບາຍເຖິງຜົນການຝຶກຫັດ ແລະ ກົດລະບຽບວິໄນໃນດ້ານທະຫານໃຫ້ບັນດານັກຮຽນທັງຫຼາຍຟັງເປັນທີ່ແຈ່ມແຈ້ງ. ທຸກຄົນຈະຕ້ອງປະຕິບັດຕົນໃຫ້ສົມກັບກຽດຂອງທະຫານ. ບັນດານັກຮຽນທຸກຄົນຕ່າງຮັບເອົາເຄື່ອງແບບ ແລະ ເຄື່ອງໃຊ້ຕ່າງໆຈາກທາງເຈົ້າໜ້າທີ່. ທຸກຄົນເຂົ້າໃຈດີແລ້ວວ່າ ເຄື່ອງໃຊ້ໃນການເຮັດວຽກເຫຼົ່ານີ້ມີຄວາມສຳຄັນຄືກັນກັບອາວຸດປືນຂອງເຂົາເຈົ້າ. ທາງໂຮງຮຽນແຫ່ງນີ້ບໍ່ອະນຸຍາດໃຫ້ນັກຮຽນໄວ້ຜົມຍາວ, ດັ່ງນັ້ນ ບຸກຄົນໃດທີ່ໄວ້ຜົມຍາວນັ້ນ ຈະຕ້ອງໄດ້ຕັດອອກໃຫ້ສັ້ນ ເພື່ອຄວາມສະດວກ ແລະ ໃຫ້ເໝາະສົມກັບລັກສະນະຂອງນັກຮຽນ. ເບື້ອງຕົ້ນຂອງການຝຶກຫັດນັ້ນ ເລີ່ມຈາກການກາຍບໍລິຫານ ແລະ ການກິລາທຸກໆປະເພດ. ນອກຈາກນັ້ນແລ້ວ ຍັງໄດ້ໃຫ້ການອົບຮົມໃນດ້ານລະບຽບວິໄນເປັນປະຈຳທຸກໆວັນ. ອີກບໍ່ນານ, ເມື່ອເວລາເຂົາເຈົ້າໄດ້ຜ່ານການຝຶກຫັດ ແລະ ສອບເສັງໄດ້ແລ້ວ, ພວກເຂົາເຈົ້າກໍຈະກາຍເປັນນາຍຮ້ອຍທີ່ດີ ແລະ ເປັນຜູ້ນຳໃນໜ່ວຍທະຫານຂອງກອງທັບແຫ່ງຊາດ ເພື່ອປ້ອງກັນຄວາມສັນຕິສຸກ ແລະ ຄວາມເປັນກາງຂອງພະລາຊະອານາຈັກລາວ. ທີ່ສະໜາມກິລາແຫ່ງຊາດ, ຂ້າລາຊະການຊຸດທີ 2 ຈາກຫ້ອງການລັດຖະບານຕ່າງໆ ແຂວງວຽງຈັນ ກຳລັງຖືກເອີ້ນຕົວເພື່ອເຂົ້າຮັບການຝຶກອົບຮົມວິຊາທະຫານໃນໄລຍະເວລາ 2 ເດືອນ. ຜູ້ອາສາສະໝັກກຳລັງໄດ້ຮັບການສະໜັບສະໜູນ ແລະ ແຮງໃຈຈາກປະຊາຊົນ. ທີ່ຄ້າຍຈີໄນໂມ, ຜູ້ອຳນວຍການສອນຝຶກອົບຮົມວິຊາທະຫານ ແລະ ທະຫານຂ້າລາຊະການຊຸດທຳອິດ ກຳລັງທຳໜ້າທີ່ຕ້ອນຮັບນ້ອງໃໝ່ ຄືຂ້າລາຊະການຮຽນວິຊາທະຫານຊຸດທີ 2. ໃນທີ່ນີ້, ພວກຂ້າລາຊະການຈະຕ້ອງຮຽນຢູ່ພາຍໃຕ້ລະບຽບວິໄນຂໍ້ບັງຄັບ, ມີຄວາມເປັນຢູ່ຢ່າງເຄັ່ງຄັດ ແບບຊີວິດທະຫານຜູ້ໜຶ່ງ. ໃນມື້ນີ້, ດັ່ງທີ່ພວກຂ້າລາຊະການລຸ້ນໃໝ່ເຂົ້າມາ, ກຸ່ມຂ້າລາຊະການຊຸດກ່ອນທີ່ໄດ້ຮັບການຝຶກອົບຮົມວິຊາທະຫານໄປໄດ້ດີລຽບຮ້ອຍແລ້ວໃນຂັ້ນ 2 ເດືອນນັ້ນ ກໍຮັບໃບປະກາສະນີຍະບັດ. ຜູ້ບັນຊາການທະຫານພາກ 5 ທ່ານນາຍພົນ ກຸປະສິດ ອະໄພ ໄດ້ກ່າວຢ້ຳເຖິງຄວາມຈຳເປັນສຳລັບປະຊາຊົນຊາວລາວທັງໝົດ ທີ່ຄວນໃຫ້ຄວາມປອດໄພ, ປ້ອງກັນ ແລະ ຮັກສາປະເທດ ຕ້ານທານຜູ້ລຸກລານຕ່າງຊາດ ຫຼື ທີ່ເອີ້ນກັນວ່າແກ້ວເໜືອຜູ້ລຸກລານ. ລັດຖະມົນຕີກະຊວງມະຫາດໄທ ພະຍາເພັງ ພົງສະຫວັນ ສະແດງຄວາມຂອບອົກຂອບໃຈຕໍ່ຜູ້ຮຽນຝຶກອົບຮົມທຸກໆຄົນ ທີ່ໄດ້ໃຫ້ຄວາມເຕັມໃຈໃນການຮັບໃຊ້ຊາດ. ທ່ານໄດ້ເຂົ້າພົບທະຫານຊຸດນີ້ ກ່ອນທີ່ພວກເຂົາເຈົ້າຈະກັບໄປເຮັດການເປັນຂ້າລາຊະການພົນລະເຮືອນຕາມກະຊວງ ແລະ ກົມກອງຕ່າງໆທີ່ຖືກຄັດເລືອກມາ. ພະຍາເພັງໄດ້ຮ້ອງຂໍໃຫ້ພວກເຂົາເຈົ້າປະຕິບັດໜ້າທີ່ດ້ວຍຄວາມຊອບທຳ ແລະ ດ້ວຍຈິດໃຈທີ່ຮັກຊາດບ້ານເມືອງ. ະລັດຖະມົນຕີໄດ້ມອບໃບປະກາສະນີຍະບັດໃຫ້ພວກເຂົາເຈົ້າໃນນາມຂອງຜູ້ເຂົ້າອົບຮົມລຸ້ນທຳອິດ, ຊຶ່ງມີທັງໝົດ 360 ຄົນ, ເປັນການຢັ້ງຢືນວ່າທຸກໆຄົນໄດ້ຮຽນວິຊາທະຫານດ້ວຍຄວາມສຳເລັດຢ່າງໜ້າເພິ່ງພໍໃຈ. ວິທະຍາຄານທະຫານທີ່ຄ້າຍຈິນາຍໂມ້ ພະນະຄອນວຽງຈັນ ໄດ້ປະກອບພິທີປະດັບຍົດວ່າທີ່ຮ້ອຍຕີໃຫ້ນັກຮຽນນາຍຮ້ອຍລຸ້ນທີ 21. ທ່ານພັນເອກ ສະໄນນິກອນ ຜູ້ອຳນວຍການໂຮງຮຽນນາຍຮ້ອຍ ກາບບັງຄົມທູນໃຕ້ຝ່າລະອອງທຸລີພະບາດ ລາຍງານຜົນການຮຽນຈົບຫຼັກສູດ 2 ປີ ໂດຍຂໍພະລາຊະທານຍົດວ່າທີ່ຮ້ອຍຕີໃຫ້ນັກຮຽນທີ່ເສັງອອກໄດ້ 47 ຄົນ. ເມື່ອຮັບຊາບແລ້ວ, ພະບໍລົມມະຫາລາດຊົງພະລາຊະທານພອນປະເສີດໃຫ້ວ່າທີ່ຮ້ອຍຕີລຸ້ນທີ 21 ນີ້ມີສາຍານາມວ່າ ລຸ້ນກະວີພອນ. ກະວີພອນ ຜູ້ຈະເປັນນາຍຮ້ອຍໃນກຳລັງທັບແຫ່ງຊາດ ໄດ້ປະຕິຍານດ້ວຍກຽດ ແລະ ວິໄນ ຂໍຮັບໃຊ້ປະເທດຊາດ, ສາສະໜາ, ພະມະຫາກະສັດ ດ້ວຍຄວາມຊື່ສັດສຸດຈະລິດ ຄືຮູ້ຟັງຄວາມ ແລະ ປະຕິບັດຕາມຄຳສັ່ງ. ພະບໍລົມຊົງພະລາຊະທານຍົດວ່າທີ່ຮ້ອຍຕີໃຫ້ນັກຮຽນເອກຂອງລຸ້ນ ຊຶ່ງເປັນກຽດອັນສູງສົ່ງທີ່ໄດ້ຮັບພະລາຊະທານໂດຍພະຫັດຂອງພະອົງ. ສະເດັດນາຍົກ ສຸວັນນະ ພົມມາ ແລະ ຂ້າລາຊະການຂັ້ນສູງກໍໄດ້ມາປະດັບຍົດໃຫ້ເປັນສັກສີ. ໜ້າທີ່ນາຍຮ້ອຍກໍຄືຜູ້ຮັບໃຊ້ຖາງທາງໃຫ້ເພື່ອນຮົບໄດ້ປະຕິບັດໜ້າທີ່ໃຫ້ສຳເລັດ ຄືເອົາໄຊຊະນະຈາກສັດຕູ ແລະ ເພື່ອສ້າງຄວາມສະຫງົບຂອງລາຊະດອນ. ທຸກໆປີ ວັນທີ 23 ມີນາ ເປັນວັນປະເສີດ ເພາະເປັນວັນກຳເນີດຂອງກຳລັງທັບແຫ່ງຊາດມາໄດ້ 19 ປີນີ້ແລ້ວ. ພະບາດສົມເດັດພະເຈົ້າມະຫາຊີວິດ ອົງຊົງດຳລົງຕຳແໜ່ງຈອມທັບລາວ ຕາມລັດຖະທຳມະນູນມາດຕາ 14 ກຳລັງຊົງຕວດແຖວທະຫານພົນສະເຫຼີມໄຊ. ສະເດັດ ສຸວັນນະ ພົມມາ ນາຍົກລັດຖະມົນຕີຂອງລັດຖະບານລາຊະອານາຈັກ ແລະ ໃນນາມລັດຖະມົນຕີກະຊວງປ້ອງກັນປະເທດ ຖວາຍນ້ອມເກົ້າກາບບັງຄົມທູນລະອອງທຸລີພະບາດ ລາຍງານຜົນສຳເລັດຂອງກອງທັບແຫ່ງຊາດປະຕິບັດງານປະຈຳປີ. ໃນຕອນໜຶ່ງສະເດັດໄດ້ພະລາຊະໂອວາດວ່າ ພະລາຊະອານາຈັກລາວເຮົາຖືກສັດຕູທາງເໜືອເຂົ້າມາລຸກລານລາວີບ້ານເມືອງເຮົາ. ກຳລັງທັບແຫ່ງຊາດຈຶ່ງໄດ້ທະວີຄວາມຂະຫຍັນຂັນແຂງໃນໜ້າທີ່ປ້ອງກັນປະເທດ ເພື່ອຂັບໄລ່ສັດຕູອອກຈາກແດນດິນລາວເຮົາ ເພື່ອຮັກສາໄວ້ຊຶ່ງເອກະລາດ, ເອກະພາບ, ອະທິປະໄຕ ແລະ ເພື່ອຄວາມເປັນກາງຂອງລາວເຮົາ. ສະເດັດ ສຸວັນນະ ພົມມາ ສັນລະເສີນ ແລະ ຈາລຶກໄວ້ໃນໂອກາດນີ້ ຊຶ່ງຄວາມສາມາດ ແລະ ຊື່ສຽງຂອງນັກຮົບລາວຜູ້ຮັກຊາດທີ່ປະຕິບັດງານຢູ່ແນວໜ້າ, ມີຄວາມກ້າຫານເສຍສະຫຼະປາບສັດຕູຜູ້ມາລຸກລານ. ສະເດັດຍັງໄດ້ປຸກໃຈນັກຮົບຜູ້ຢູ່ແນວໜ້າໃຫ້ຮູ້ສຶກລະວັງຕົວ, ປະຕິບັດໜ້າທີ່ຢູ່ໃນວິໄນອັນເຄັ່ງຄັດ ແລະ ສະແດງຕົວເປັນພົນລະເມືອງດີຕົວຢ່າງໃຫ້ແກ່ປະຊາຊົນ ແລະ ຢ່າໄດ້ໄປຫຼົງເຊື່ອຟັງການຫຼອກລວງຄວາມຕົວະຍົວະຂອງສັດຕູ. ລັດຖະບານໄດ້ໄວ້ວາງໃຈນຳທະຫານຜູ້ຢູ່ແນວໜ້ານັ້ນແລ້ວວ່າ ສິ່ງໃດຈະເຮັດໃຫ້ຖືກຕ້ອງປອງດອງຊາດນັ້ນ ໃຫ້ປະຕິບັດໄປຕາມທາງຄວນ ເພື່ອໃຫ້ບັນລຸຜົນ. ຊາຍຊະກັນໜຸ່ມທັງຫຼາຍ ຜູ້ທີ່ຈະສືບມໍລະດົກ ຮັບໃຊ້ ແລະ ຮັກສາໄວ້ຊຶ່ງເອກະລາດຂອງເຮົານີ້ ຄວນສຳນຶກແລ້ວວ່າ ວີລະບຸລຸດເຮົາໄດ້ສ້າງ ແລະ ຮັກສາຢ່າງຫວງແຫນພື້ນແຜ່ນດິນນີ້ໄວ້ໃຫ້ທ່ານເປັນມໍລະດົກ. ສະນັ້ນ ເຖິງເວລາແລ້ວທີ່ທ່ານຄວນຊ່ວຍກັນເຮັດ, ຊ່ວຍກັນສ້າງ, ລວມຈິດລວມໃຈສະໜັບສະໜູນກຳລັງທັບຂອງທ່ານເອງ ເພື່ອໃຫ້ມີສະມັດຕະພາບ ແລະ ເຂັ້ມແຂງ ສົມວ່າທ່ານເປັນພົນລະເມືອງດີຂອງຊາດ. ຢູ່ທີ່ນະຄອນວຽງຈັນ ໄດ້ມີພິທີສະຫຼອງວັນຄົບຮອບປີທີ 14 ຂອງການກຳເນີດກອງທັບແຫ່ງຊາດ ໂດຍມີສົມເດັດເຈົ້າຟ້າຊາຍ ວົງສະຫວ່າງ ຊົງເປັນປະທານ. ໃນພະນາມຂອງພະບາດສົມເດັດພະເຈົ້າມະຫາຊີວິດ, ຫຼັງຈາກສົມເດັດເຈົ້າຟ້າຊາຍໄດ້ຊົງກວດແຖວແລ້ວ, ສະເດັດເຈົ້າສຸວັນນະພູມມາ ນາຍົກລັດຖະມົນຕີ ໄດ້ຊົງກ່າວຄຳປາໄສ. ສະເດັດໄດ້ຊົງກ່າວວ່າ ໃນຂະນະທີ່ປະເທດກຳລັງປະເຊີນກັບຄວາມຫຍຸ້ງຍາກຢູ່ຢ່າງນີ້, ກໍມີແຕ່ກອງທັບແຫ່ງຊາດເທົ່ານັ້ນ ທີ່ຈະເປັນຄວາມຫວັງໃນການຄຸ້ມຄອງປະເທດຊາດໄວ້ ແລະ ພິທັກຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍແກ່ປະຊາຊົນ. ເຮົາຄວນຈະຮັກສາ ແລະ ເພີ່ມກຳລັງໃຈໃຫ້ກອງທັບຂອງເຮົາມີຂວັນດີ ເພື່ອຕໍ່ຕ້ານກັບໄພອັນຕະລາຍທີ່ມີມາສູ່ປະເທດຊາດ. ສະເດັດນາຍົກຍັງຊົງກ່າວອີກວ່າ, ອຸດົມການຂອງລັດຖະບານແຫ່ງພະລາຊະອານາຈັກ ກໍຄືເພື່ອຂົນຂວາຍໃຫ້ປະເທດຊາດມີເອກະລາດຢ່າງແທ້ຈິງ ແລະ ໃຫ້ປະຊາຊົນສະໝານສາມັກຄີປອງດອງກັນຢ່າງຈິງຈັງ, ເຊິ່ງອີກວັນໜຶ່ງຂ້າງໜ້າເຮົາຄົງຈະໄດ້ເຫັນ. ນາຍ ແລະ ພົນທະຫານທີ່ໄດ້ປະກອບຄຸນງາມຄວາມດີ ຕ່າງກໍໄດ້ຮັບພະລາຊະທານຫຼຽນກາຈາກສົມເດັດເຈົ້າຟ້າຊາຍ. ຫຼັງຈາກນັ້ນ, ກອງທະຫານ ແລະ ແຖວໜຸ່ມນ້ອຍ ກໍໄດ້ເດີນສວນສະໜາມໄປຕາມຖະໜົນລ້ານຊ້າງ, ເຊິ່ງເປັນຕອນທີ່ຄຶກຄື້ນທີ່ສຸດໃນພິທີນີ້.